ດັ່ງກ່າວໄດ້ຈັດຂຶ້ນໃນວັນທີ 16 ມັງກອນ 2026 ທີ່ບ້ານເພຍລາດ, ໂດຍມີ ພົນຈັດຕະວາ ໂສພາວັນ ທຳມະເທວາ ຫົວໜ້າກອງບັນຊາການທະຫານນະຄອນຫຼວງວຽງຈັນ, ທ່ານນາງ ວຽງພອນ ແກ້ວຄູນສີ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ, ທ່ານ ຄຳສວຍ ອຸ່ນດາລາ ເລຂາພັກເມືອງສັງທອງ, ພ້ອມດ້ວຍບັນດາການນຳພັກລັດນະຄອນຫຼວງ, ຄະນະກຳມະການ, ຄະນະຮັບຜິດຊອບຈັດງານ, ແຂກຖືກເຊີນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ສັງວອນ ພິມມະສອນ ປະທານຄະນະກຳມະການປົກຄອງເມືອງສັງທອງ ກ່າວວ່າ, ບຸນກອງເຂົ້າຫອມສັງທອງ ແລະ ງານຕະຫຼາດນັດວາງສະແດງຂາຍສິນຄ້າປະຈຳປີນີ້ໄດ້ໄຂຂຶ້ນ, ເຊິ່ງເປັນໄລຍະຊາວເມືອງສັງທອງ ກໍຄືປະຊາຊົນບັນດາເຜົ່າ, ພວກເຮົາຮ່ວມເບີກບານມ່ວນຊື່ນໃນການຊົມເຊີຍຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ທີ່ຫາກໍສຳເລັດໄປມໍ່ໆນີ້, ຕິດພັນກັບການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກເມືອງສັງທອງ ໃຫ້ບັນລຸຕາມສີ່ທິດທາງ 11 ຄາດໝາຍ ແລະ ເກົ້າໜ້າທີ່ສຳຄັນທີ່ກຳນົດໄວ້, ຕິດພັນກັບການສະເຫຼີມສະຫຼອງວັນບຸນສຳຄັນຕ່າງໆຂອງຊາດຂອງພັກ, ໂດຍສະເພາະວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ໃຫ້ມີຂະບວນຟົດຟື້ນ. ເພື່ອສືບສານຕຳນານຮີດຄອງປະເພນີ, ອະນຸລັກຮັກສາວັດທະນະທຳອັນດີງາມ, ເປັນການສຶກສາອົບຮົມປູກຈິດສຳນຶກໃຫ້ຖັນແຖວຊາວໜຸ່ມເຍົາວະຊົນອະນຸຊົນ ໃຫ້ມີຄວາມສາມັກຄີ, ມີນ້ຳໃຈຮັກເຊື້ອແພງຊາດ, ຮັກບ້ານເກີດເມືອງນອນ, ຮັບຮູ້ ແລະ ເຂົ້າໃຈກ່ຽວກັບແຜນດຳລົງຊີວິດຂອງປະຊາຊົນບັນດາເຜົ່າໃນເມື່ອກ່ອນ, ໂດຍມີການສົມທຽບກັບປັດຈຸບັນຢ່າງສ້າງສັນ. ຈາກບົດຮຽນ ແລະ ປະສົບການທີ່ຜ່ານມາ, ໃນປີນີ້ແຕ່ລະອະນຸກຳມະການຈັດງານ ແລະ ຄວາມສາມັກຄີຂອງປະຊາຊົນບັນດາເຜົ່າຊາວເມືອງສັງທອງ ໄດ້ສ້າງກອງເຂົ້າຂຶ້ນຫ້າກອງຄື ກອງເຂົ້າໃຫຍ່ໜຶ່ງກອງ ກວ້າງ 5 ແມັດ ສູງ 4 ແມັດ, ກອງເຂົ້ານ້ອຍສີ່ກອງ ກວ້າງ 1.75 ແມັດ ສູງ 2 ແມັດ. ໃນນັ້ນຍັງມີວັດຖຸອຸປະກອນການຜະລິດຕ່າງໆ ເຊິ່ງເປັນເຄື່ອງມືທຳການຜະລິດ, ເປັນຫົວຄິດປະດິດສ້າງຂອງປະຊາຊົນລາວບັນດາເຜົ່າໃນໄລຍະຜ່ານມາ. ສະເພາະປີນີ້ລະແມ່ນ ການຈັດງານບຸນກອງເຂົ້າປີນີ້ລະແມ່ນພວກເຮົາກະຕິດພັນກັບການສະເຫຼີມສະຫຼອງວັນຊາດ ສະຖາປະນາຄົບຮອບ 50 ປີ ແລະ ຄ້າຍວັນເກີດຂອງລຸງປະທານໄກສອນ ພົມວິຫານ ຄົບຮອບ 105 ປີເນາະ. ແລ້ວກະທັງນີ້ທັງນັ້ນກະແມ່ນຈັດຂຶ້ນ ໂດຍມີກິດຈະກຳປິ່ນອ້ອມ ລະແມ່ນຈັດໃຫ້ມີການແຂ່ງຂັນກິລາເນາະ ມວນຊົນ ແລ້ວກະມີເບຕັງເນາະ ແລ້ວກະມີກະຕໍ້ຫວາຍ ແລ້ວມີກິລາລົດຖີບ ໂດຍຈະຈັດການແຂ່ງຂັນມື້ອື່ນ. ສຳລັບການຈັດກິລາກະຕໍ້ຫວາຍກັບເບຕັງ ລະແມ່ນໄດ້ສຳເລັດແລ້ວເນາະ. ສຳລັບລົດຖີບຈະຈັດມື້ອື່ນ. ສ່ວນວ່າໃນກິລາ ຂໍອະໄພ ໃນການຈັດງານໃນມື້ນີ້ເນາະ ແມ່ນຈັດຂຶ້ນໃນວັນທີ 16 ຫາວັນທີ 18 ເນາະ. ໃນນັ້ນກະແມ່ນ ໃນງານກະແມ່ນມີງານຕະຫຼາດນັດເນາະ ຂາຍສິນຄ້າໂອດອບ ແລ້ວກະຂາຍສິນຄ້າຜະລິດຕະພັນຂອງພາຍໃນເມືອງສັງທອງ ທີ່ໂດຍສະເພາະແມ່ນປະຊາຊົນໄດ້ເອົາຜົນຜະລິດກະສິກຳເນາະ ໂອດອບຂອງເມືອງມາຈຳໜ່າຍຂາຍຢູ່ໃນງານຂອງພວກເຮົາໃນມື້ນີ້ເຈົ້າ. ສຳລັບການຈັດງານໃນປີຕໍ່ໄປເນາະ ພວກເຮົາກະໂດຍຖອດຖອນເອົາບົດຮຽນຂອງທຸກໆປີ ແຕ່ວ່າກະຄືທາງປະທານຈັດງານໄດ້ກ່າວເປີດວາງຜ່ານໄປແລ້ວມື້ກີ້ເນາະ ກະແມ່ນປີນີ້ເປັນປີທີ 8. ສຳລັບການຈັດງານຂອງພວກເຮົາໄດ້ຖອດຖອນເອົາແຕ່ລະປີ ຈັດໃຫ້ມັນດີທີ່ສຸດເລີຍເນາະ ແລ້ວກະພະຍາຍາມຊອກກິດຈະກຳຕ່າງໆ ມາເປັນກິດຈະກຳໜູນໃຫ້ແກ່ງານບຸນກອງເຂົ້າຂອງເຮົາ. ກະບໍ່ຮູ້ວ່າປີໜ້າກະຊິຈັດໃຫ້ເພີ່ມ ມີຫຼາກຫຼາຍກິດຈະກຳໃຫ້ເພີ່ມຂຶ້ນອີກນະເຈົ້າ. ສະເພາະປີນີ້ກະຂໍລາຍງານເພີ່ມຕື່ມອີກເນາະ ກະກິດຈະກຳນອກຈາກກິດຈະກຳກິລາແລ້ວ ກະຍັງມີງານປະກວດອາຫານພື້ນບ້ານ. ອາຫານພື້ນບ້ານປີນີ້ພວກເຮົາຈະເນັ້ນສະເພາະ ເຮົາຈະບໍ່ເປີດກວ້າງຫຼາຍ ເນັ້ນສະເພາະ ເຈາະຈົງເອົາສະເພາະສອງສາມເຍືອງ ໂດຍສະເພາະແມ່ນຫຼາມອຽນ ເອາະ ໄກ່ໃສ່ໜໍ່ແຍ່ບໍ ທີ່ເຮົາຈະເນັ້ນເອົາເປັນລົດຊາດ ແລະ ນອກຈາກນັ້ນກະມີກິດຈະກຳປະກວດນາງສາວເຂົ້າຫອມສັງທອງເນາະ. ກະທຸກໆປີພວກເຮົາໄດ້ຈັດກິດຈະກຳປະກວດນາງສາວເຂົ້າຫອມສັງທອງເນາະ ກະໂດຍເລືອກເອົາລູກຫຼານຂອງປະຊາຊົນເມືອງສັງທອງນີ້ແຫຼະມາ ກະເຮັດແບບ ຈັດກະແບບພື້ນບ້ານເນາະ ກະພໍໄດ້ເປັນບົດຮຽນຂອງທຸກໆປີຈັດເຈົ້າ. ນອກນີ້ໃນບຸນດັ່ງກ່າວຍັງກຳນົດໃຫ້ມີຫຼາຍກິດຈະກຳທ່ຽວຊົມ ເປັນຕົ້ນ ງານວາງສະແດງຊື້ຂາຍສິນຄ້າຜະລິດຕະພັນທີ່ເຮັດຈາກຊາວບ້ານ. ພິເສດໃນງານໄດ້ມີການຄັດເລືອກນາງສາວເຂົ້າຫອມສັງທອງ, ການແຂ່ງຂັນກິລາສາມປະເພດ, ຊົມການສະແດງສິລະປະວັນນະຄະດີ ແລະ ແຂ່ງຂັນອາຫານພື້ນບ້ານ, ເຊິ່ງເປັນການສ້າງສີສັນເຮັດໃຫ້ງານສຳຄັນຄັ້ງນີ້ມີຄວາມຟົດຟື້ນມ່ວນຊື່ນ, ແນໃສ່ເພື່ອຊຸກຍູ້ສົ່ງເສີມ ແລະ ດຶງດູດເອົານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໃຫ້ເຂົ້າມາທ່ອງທ່ຽວທີ່ເມືອງສັງທອງ ໃຫ້ນັບມື້ນັບເພີ່ມຂຶ້ນ, ສ້າງເສດຖະກິດໃຫ້ຊຸມຊົນມີຄວາມເຂັ້ມແຂງຂຶ້ນເລື້ອຍໆ. 2026 ນີ້. ສຳນັກວິປັດສະນາກຳມະຖານວັດປ່ານາກູດນ້ອຍ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ຈັດຝຶກອົບຮົມກຳມະຖານໃຫ້ແກ່ນັກຮຽນມັດທະຍົມສົງສາມແຫ່ງ ຄື ມັດທະຍົມສົງໂຊກປ່າຫຼວງ, ດົງໂດກ ແລະ ນາຊາຍທອງ ໄລຍະພາກຮຽນທີ 1 ລະຫວ່າງວັນທີ 17 ຫາ 25 ມັງກອນ 2025 ໂດຍມີຈຸດປະສົງເພື່ອສົ່ງເສີມໃຫ້ສາມະເນນໄດ້ຮູ້ວິທີປະຕິບັດທາງພຸດທະສາສະໜາຢ່າງຖືກຕ້ອງ ໂດຍສອດຄ່ອງກັບຫຼັກພະທຳວິໄນທີ່ໄດ້ຮຽນຮູ້ມາຈາກໂຮງຮຽນຂອງຕົນ ຈົນສາມາດນຳໄປປະຕິບັດ ແລະ ນຳໃຊ້ໃນຊີວິດປະຈຳວັນຢ່າງເໝາະສົມ, ສາມາດສືບທອດແນວທາງປະຕິບັດອັນດີງາມ ຈົນກາຍເປັນສາມະເນນທີ່ດີ ແລະ ເປັນຜູ້ສືບທອດພະພຸດທະສາສະໜາ. ການຝຶກອົບຮົມດັ່ງກ່າວມີສາມະເນນເຂົ້າຮ່ວມທັງໝົດ 300 ອົງ, ເຊິ່ງການອຸປະຖຳຄ້ຳຊູອາດຈະບໍ່ພຽງພໍ, ດັ່ງນັ້ນຈຶ່ງຂໍແຜ່ປັດໄຈມາຍັງພຸດທະສາສະນິກະຊົນຜູ້ໃຈບຸນທັງຫຼາຍ ໃນການຮ່ວມເປັນເຈົ້າພາບຖວາຍອາຫານ ແລະ ນ້ຳປານະໃນໂຄງການດັ່ງກ່າວຕາມກຳລັງສັດທາ, ໂດຍຄ່າອາຫານ, ເຄື່ອງດື່ມ ແລະ ນ້ຳປານະ ສະເລ່ຍແມ່ນຕົກຢູ່ວັນລະ 13 ລ້ານກີບ. ໃນວັນທີ 17 ມັງກອນ 2026 ຢູ່ທີ່ສຳນັກປະຕິບັດວິປັດສະນາກຳມະຖານວັດປ່ານາຄູນນ້ອຍ ຮ່ວມກັບກຳມາທິການສຶກສາສົງນະຄອນຫຼວງຈັນ ແລະ ການຈັດຕັ້ງທົ່ວເມືອງນາຊາຍທອງ ໄດ້ເປີດຊຸດຝຶກອົບຮົມກຳມະຖານໃຫ້ນັກຮຽນມັດທະຍົມສົງ ໂດຍການເປັນປະທານຂອງພະອາຈານ ສີທົນ ໄຊຍະວົງສອນ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ, ມີບັນດາພະເຖລານຸເຖລະ ຈາກກຳມາທິການສຶກສາສົງນະຄອນຫຼວງຈັນ, ອົງການພຸດທະສາສະໜາສຳພັນລາວເມືອງນາຊາຍທອງ, ການນຳພັກລັດ, ອຳນາດການປົກຄອງບ້ານ, ຕະຫຼອດຮອດສາມະເນນນັກຮຽນສົງຈາກສາມໂຮງຮຽນຄື ມັດທະຍົມສົງໂຊກປ່າຫຼວງ, ມັດທະຍົມສົງດົງໂດກ ແລະ ມັດທະຍົມສົງນາຊາຍທອງ ທັງໝົດ 300 ອົງເຂົ້າຮ່ວມ. ພະອາຈານ ສະເພົາຄຳ ວົງທະວິໄລ ຮອງປະທານອົງການພຸດທະສາສະໜາສຳພັນລາວເມືອງນາຊາຍທອງ, ຄະນະຮັບຜິດຊອບໂຄງການ ໄດ້ລາຍງານວ່າ ການຈັດຊຸດຝຶກອົບຮົມກຳມະຖານຄັ້ງນີ້ ແມ່ນຈັດຂຶ້ນໃນລະຫວ່າງວັນທີ 17 ຫາ 25 ມັງກອນ 2026 ເພື່ອເປັນການສົ່ງເສີມສາມະເນນໃຫ້ໄດ້ໃຊ້ເວລາວ່າງໃຫ້ເປັນປະໂຫຍດ ແລະ ຫ່າງໄກສິ່ງເສບຕິດ, ເພື່ອພັດທະນາສາມະເນນໃຫ້ຮູ້ວິທີປະຕິບັດໃນທາງພຸດທະສາສະໜາຢ່າງຖືກຕ້ອງ ແລະ ເພື່ອປູກຝັງຄຸນນະທຳທາງພຸດທະສາສະໜາໃຫ້ງອກງາມໃນຈິດໃຈຂອງສາມະເນນ, ຈົນສາມາດນຳໄປປະຕິບັດ ແລະ ນຳໃຊ້ໃນຊີວິດປະຈຳວັນຢ່າງເໝາະສົມ, ທັງເປັນການອົບຮົມທຳມະໃຫ້ແກ່ສາມະເນນ ຈົນສາມາດນຳໄປປະຍຸກໃຊ້ໃນຊີວິດປະຈຳວັນໄດ້, ປູກຝັງຈິດສຳນຶກໃນການພັດທະນາຕົນເອງຂອງສາມະເນນ, ຝຶກສາມະເນນໃຫ້ຮູ້ຈັກໃຊ້ຊັບພະຍາກອນຢ່າງປະຢັດ ແລະ ພໍພຽງ, ທັງຈະເຮັດໃຫ້ສາມະເນນຮູ້ເທົ່າທັນກັບສື່ຕ່າງໆ, ຮູ້ໂທດໄພ ແລະ ຫ່າງໄກຢາເສບຕິດ, ຮູ້ ແລະ ເຂົ້າໃຈຕໍ່ໜ້າທີ່ໃນການປະຕິບັດຕົນກັບຄູບາອາຈານ, ແນໃສ່ພັດທະນາສາມະເນນໃຫ້ເປັນຜູ້ມີຄຸນນະທຳ, ສິນລະທຳ, ຈະລິຍະທຳທີ່ດີງາມ, ມີຄວາມຮູ້, ຄວາມເຂົ້າໃຈຕໍ່ຫຼັກທຳຄຳສອນ ແລະ ສາມາດນຳຫຼັກທຳໃນທາງພະພຸດທະສາສະໜາໄປໃຊ້ໃນຊີວິດປະຈຳວັນໄດ້, ຈຶ່ງຈະເປັນການຊ່ວຍແກ້ໄຂບັນຫາໄພສັງຄົມໄດ້ເຊັ່ນ ແກ້ໄຂບັນຫາຄວາມບໍ່ສະຫງົບໃນວັດ, ແກ້ໄຂບັນຫາຢາເສບຕິດ, ແກ້ໄຂບັນຫາການບໍ່ເຂົ້າຫ້ອງຮຽນ ແລະ ແກ້ໄຂບັນຫາການປະພຶດຜິດຕໍ່ຫຼັກທຳວິໄນຂອງສົງ. ຊຸດຝຶກອົບຮົມຄັ້ງນີ້ ສາມະເນນຈະໄດ້ຮຽນຮູ້ທັງພາກທິດສະດີ ແລະ ພາກປະຕິບັດຕົວຈິງ ເປັນຕົ້ນ ພາກທິດສະດີຈະໄດ້ຮຽນຮູ້ສາມະເນນສິກຂາ, ມູນຄຸນຊີວິດ, ສາສະໜາພິທີ, ໂທດໄພຂອງສິ່ງເສບຕິດ ແລະ ທິດຫົກ. ສ່ວນພາກປະຕິບັດຕົວຈິງ ຈະໄດ້ໄຫວ້ພະສູດມົນເຊົ້າແລງ, ຝຶກວິປັດສະນາກຳມະຖານ, ຝຶກມາລະຍາດທາງສັງຄົມ. ໂດຍລວມແລ້ວ ຫຼັກສູດການຮຽນການສອນຂອງສຶກສາສົງຂອງພວກເຮົາກໍໄດ້ປະຕິບັດດັ່ງນີ້. ລຳດັບອັນທີໜຶ່ງ ຫຼັກສູດໂຄງການຂອງກະຊວງສຶກສາພວກເຮົາໄດ້ປະຕິບັດ 70 ເປີເຊັນ, ເຫຼືອ 30 ເປີເຊັນ ແລະ ແມ່ນເປັນໂຄງການຫຼັກສູດຂອງວິຊາສາຍພຸດທະສາສະໜາ. ໃນນັ້ນເມື່ອໄດ້ຮຽນຫຼັກສູດທັງຝ່າຍໂລກ ແລະ ຝ່າຍທຳເປັນຄຽງຄູ່ກັນແລ້ວ, ພວກເຮົາກໍໄດ້ມີການຈັດຕັ້ງປະຕິບັດໃນການເຂົ້າວິປັດສະນາກຳມະຖານ ກໍຄືເຂົ້າສູນສູ່ປະຕິບັດທຳ ຢູ່ທີ່ສູນຕ່າງໆ. ໄລຍະຜ່ານມາພວກເຮົາກໍໄດ້ນຳພາໄປປະຕິບັດຢູ່ທີ່ສູນວັດປ່າສະຫວັນພົມ ດົງໝາກຄາຍ. ໄລຍະ 2 ປີຫຼັງນີ້ພວກເຮົາກໍໄດ້ນຳພານັກຮຽນເຂົ້າມາຈັດຕັ້ງປະຕິບັດທີ່ສູນປະຕິບັດທຳວັດນາຄູນນ້ອຍ. ເມືອງນາຊາຍ ເປັນສົກຮຽນທີສອງແລ້ວ. ໃນການຈັດຕັ້ງປະຕິບັດຂອງບັນດາພໍ່ແມ່ຄູບາອາຈານ ກໍໄດ້ຂໍເພິ່ງບາລະມີຍາທ່ານ ສີທົນ ໄຊຍະວົງສອນ ຫົວໜ້າກຳມາທິການເຜີຍແຜ່ຂັ້ນສູນກາງ ເຊິ່ງເປັນຮົ່ມໂພຮົ່ມໄຊໃຫ້ແກ່ພວກເຮົາ. ເວົ້າລວມ ເວົ້າສະເພາະກໍແມ່ນຂໍເພິ່ງບາລະມີພຸດທະສາສະໜາໃນການເຜີຍແຜ່ວິຊາສິນລະທຳ ເຮັດໃຫ້ບັນດານັກສຶກສາສົງຂອງພວກເຮົາມີຄວາມຊາບຊຶມຕໍ່ແນວທາງໃນການຈັດຕັ້ງປະຕິບັດຝ່າຍສິນລະທຳ ເປັນທີ່ລະອຽດອ່ອນພໍສົມຄວນ. ເປົ້າໝາຍ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 19 ມັງກອນ 2026 ໂດຍມີທ່ານນາງ ອາລິຍະກອນ ໄຊມູນຄຳ ຫົວໜ້າພະແນກສຶກສາທິການ ແລະ ກິລາແຂວງເຊກອງ, ທ່ານນາງ ສຸກອຸລາ ວັນນະວົງ ຜູ້ບໍລິຫານໂຄງການຊ່ວຍເຫຼືອເຊິ່ງກັນ ແລະ ກັນ ຫຼື SFE ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຊຸດຝຶກອົບຮົມໃນຄັ້ງນີ້ຈະໄດ້ດຳເນີນໄປເປັນເວລາ 5 ວັນ ກໍຄືວັນທີ 19 ຫາ 23 ມັງກອນ 2026 ເຊິ່ງຜູ້ເຂົ້າຮ່ວມຈະໄດ້ຮຽນຮູ້ທັງພາກທິດສະດີ ແລະ ການປະຕິບັດຕົວຈິງ ລວມທັງໝົດ 33 ຫົວຂໍ້. ໃນນີ້ ເນື້ອໃນຫົວຂໍ້ຄູ່ມືເດັກຍິງ 22 ຫົວຂໍ້ ແລະ ເນື້ອໃນຫົວຂໍ້ຄູ່ມືເດັກຊາຍ 11 ຫົວຂໍ້ ເປັນຕົ້ນ ຫົວຂໍ້ການສື່ສານ, ການບໍລິຫານເວລາ, ການຕັ້ງເປົ້າໝາຍໃນຊີວິດ, ສ້າງຄວາມຄາດຫວັງ ແລະ ສ້າງຂໍ້ຕົກລົງການຢູ່ຮ່ວມກັນ, ທັກສະທາງສັງຄົມ ແລະ ອື່ນໆ. ທັງນີ້ກໍເພື່ອເປັນການເພີ່ມທັກສະ, ສ້າງຄວາມຊຳນິຊຳນານ ແລະ ປະສົບການໃນການສົ່ງຄວາມຮູ້ໃຫ້ກັບກຸ່ມເດັກຍິງ ແລະ ເດັກຊາຍ ມີປະສິດທິພາບ, ປະສິດທິຜົນຫຼາຍຂຶ້ນ. ໃນໂອກາດນີ້, ທ່ານນາງ ອາລິຍະກອນ ໄຊມູນຄຳ ໄດ້ມີຄຳເຫັນວ່າ, ຊຸດຝຶກອົບຮົມໃນຄັ້ງນີ້ແມ່ນມີຄວາມໝາຍຄວາມສຳຄັນຫຼາຍ, ເພາະເປັນການຍົກລະດັບຄວາມຮູ້ຄວາມສາມາດ ແລະ ຄວາມເຂົ້າໃຈກ່ຽວກັບການນຳໃຊ້ຄູ່ມືກຸ່ມເດັກຍິງ ນາງນ້ອຍ ແລະ ທ້າວຄຳ ໃຫ້ແກ່ຄູສອນສອງທ່ານ ແລະ ນັກຮຽນສອງນ້ອງ, ຜູ້ແນະນຳຂັ້ນບ້ານທີ່ມາຈາກເຈັດບ້ານເປົ້າໝາຍ ຄື ບ້ານອຸ່ງ, ບ້ານປາກກະຢອງ, ປ່າຫຶ່ງ ແລະ ບ້ານຕາເຈວ ເມືອງລະມາມ ແຂວງເຊກອງ, ບ້ານຫາດວີ, ສອງຄອນ ແລະ ບ້ານຕຣັງປັງ ເມືອງກະລຶມ ເພື່ອນຳໄປຝຶກອົບຮົມ ຫຼື ແນະນຳຕໍ່ໃຫ້ກັບປະຊາຊົນພາຍໃນບ້ານຂອງຕົນ. ສະນັ້ນ, ບັນດາສຳມະນາກອນທີ່ເຂົ້າຮ່ວມ ຈົ່ງພ້ອມກັນເອົາໃຈໃສ່ຄົ້ນຄວ້າ, ຕິດຕາມຮັບຟັງ ແລະ ສົນທະນາແລກປ່ຽນຄວາມຄິດເຫັນ ເພື່ອຍາດແຍ່ງເອົາບົດຮຽນຈາກຄູອາຈານ ກໍຄືວິທະຍາກອນໃຫ້ຫຼາຍ ເພື່ອສາມາດນຳໄປຈັດຕັ້ງປະຕິບັດໃຫ້ເກີດດອກອອກຜົນຢ່າງເປັນຮູບປະທຳຕົວຈິງພາຍໃນບ້ານຂອງຕົນເອງ. ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ແລະ ວັນສ້າງຕັ້ງກອງບັນຊາການທະຫານນະຄອນຫຼວງວຽງຈັນຄົບຮອບ 50 ປີ. ດັ່ງນັ້ນ, ໃນວັນທີ 20 ມັງກອນ 2026 ນີ້, ທ່ານ ພົນຈັດຕະວາ ບົວພັນ ຟອງມະນີ ກຳມະການປະຈຳພັກ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ພ້ອມຄະນະ ໄດ້ລົງເຄື່ອນໄຫວຢ້ຽມຢາມ ແລະ ມອບເຄື່ອງຊຸກຍູ້ໃຫ້ກອງຮ້ອຍທະຫານຊາຍແດນ 245 ເມືອງປາກງື່ມ ນະຄອນຫຼວງວຽງຈັນ. ການລົງຢ້ຽມຢາມຄັ້ງນີ້ໄດ້ຮັບຟັງການລາຍງານການຈັດຕັ້ງປະຕິບັດວຽກງານໃນໄລຍະ 1 ປີຜ່ານມາ, ເຊິ່ງວຽກງານປ້ອງກັນຊາຍແດນໄດ້ຈັດຕັ້ງນຳໃຊ້ກຳລັງປະຈຳຢູ່ສອງຈຸດຄື ຈຸດບ້ານດອນສັງຄີ, ຈຸດແກ້ງຂ້າມບ້ານ, ບ້ານໜອງຂຽດ. ເຫັນວ່າມີຄວາມສະຫງົບ, ວຽກງານກຽມພ້ອມສູ້ຮົບໄດ້ຈັດຕັ້ງກຳລັງສາລະເວທາງບົກໄດ້ 96 ຄັ້ງ, ທາງນ້ຳ 144 ຄັ້ງ, ປ້ອງກັນກອງປະຊຸມໄດ້ສີ່ຄັ້ງ. ວຽກງານປັບປຸງກໍ່ສ້າງພະນັກງານ ໄດ້ເອົາໃຈໃສ່ປັບປຸງກໍ່ສ້າງພະນັກງານສາມລຸ້ນ, ສາມປະເພດ, ຕິດພັນກັບໜ້າທີ່ການເມືອງຂອງກົມກອງ. ພ້ອມນີ້ຍັງໄດ້ເອົາໃຈໃສ່ປະຕິບັດວຽກງານການອົບຮົມຫັດແອບປະຈຳປີຕາມແຜນການຢ່າງເຂັ້ມງວດ. ໂອກາດນີ້, ທ່ານ ພົນຈັດຕະວາ ບົວພັນ ຟອງມະນີ ໄດ້ມີຄຳເຫັນໂອ້ລົມ ໂດຍຊີ້ນຳໃຫ້ກອງຮ້ອຍທະຫານຊາຍແດນ 245 ສືບຕໍ່ເອົາໃຈໃສ່ຈັດຕັ້ງປະຕິບັດວຽກງານວິຊາສະເພາະ ເປັນຕົ້ນວຽກງານປ້ອງກັນຄວາມສະຫງົບລຽບຕາມຊາຍແດນຂອບເຂດຂອງຕົນຮັບຜິດຊອບ ເພື່ອຮັບປະກັນຄວາມສະຫງົບປອດໄພ ແລະ ເປັນລະບຽບຮຽບຮ້ອຍ. ໃນຕອນທ້າຍພິທີຍັງໄດ້ມອບເຄື່ອງຊຸກຍູ້ເປັນຂອງຂວັນກຳລັງໃຈແກ່ອ້າຍນ້ອງທະຫານ ເນື່ອງໃນໂອກາດວັນສ້າງຕັ້ງກອງທັບຄົບຮອບ 77 ປີ, ເຊິ່ງປະກອບມີນ້ຳດື່ມ 50 ແພັກ, ໝີ່ ຫ້າແກັດ, ແຈ່ວ 17 ແພັກ, ຂຽບໝູ 10 ໂລ, ແນວພັນຜັກ 5 ກິໂລ ແລະ ເງິນສົດ 10 ລ້ານກີບ, ຊຶ່ງກ່າວຮັບໂດຍທ່ານ ພັນໂທ ແກ້ວ ໄຊຍະສິດ ຫົວໜ້າການທະຫານກອງຮ້ອຍທະຫານຊາຍແດນ 245 ພ້ອມດ້ວຍຄະນະ. ສະຫາຍ ສິລິລາດ ທົງສິນທອງເພັງ ຮອງເລຂາຄະນະພັກ ຮອງເຈົ້າຄອງນະຄອນຫຼວງວຽງຈັນ ໄດ້ລົງພົບປະຢ້ຽມຢາມອວຍພອນແກ່ຄະນະພັກຄະນະບັນຊາ ນາຍ ແລະ ພົນທະຫານ ຢູ່ທີ່ກອງຮ້ອຍທະຫານຊາຍແດນ 243 ໃນວັນທີ 19 ມັງກອນ 2026 ໂດຍການຕ້ອນຮັບຂອງສະຫາຍພັນຕີ ຈອມທອງ ແພງທະວີໄຊ ເລຂາໜ່ວຍພັກ ຫົວໜ້າການເມືອງກອງຮ້ອຍທະຫານຊາຍແດນ 243 ພ້ອມດ້ວຍຄະນະ. ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວ ວັນທີ 20 ມັງກອນ 2026 ທີ່ໝູນວຽນມາບັນຈົບຄົບຮອບ 77 ປີ ແລະ ວັນສ້າງຕັ້ງກອງບັນຊາການທະຫານນະຄອນຫຼວງວຽງຈັນຄົບຮອບ 50 ປີ. ໂອກາດນີ້ ສະຫາຍພັນຕີ ຈອມທອງ ແພງທະວີໄຊ ໄດ້ຂຶ້ນລາຍງານໃຫ້ຮູ້ເຖິງສະພາບຂອງກົມກອງ, ຈຸດພິເສດ, ທີ່ຕັ້ງ, ການເຄື່ອນໄຫວ, ການຈັດຕັ້ງປະຕິບັດວຽກງານຂອງກອງຮ້ອຍ, ເຊິ່ງໃນໄລຍະຜ່ານມາ ຄະນະພັກຄະນະບັນຊາໄດ້ເອົາໃຈໃສ່ນຳພາສຶກສາອົບຮົມການເມືອງແນວຄິດໃຫ້ນາຍ ແລະ ພົນທະຫານຢ່າງເປັນປົກກະຕິ, ໄດ້ຈັດຕັ້ງພະນັກງານລົງກໍ່ສ້າງຮາກຖານການເມືອງຕາມມູນເຊື້ອ ຢູ່ບັນດາກຸ່ມບ້ານລຽບຕາມຊາຍແດນ, ສົມທົບກັບອຳນາດການປົກຄອງທ້ອງຖິ່ນ ເປັນເຈົ້າການໃນການຈັດຕັ້ງນຳພາເຄື່ອນໄຫວ ກວດກາສ້າງຮາກຖານການເມືອງ, ສົມທົບກັບທຸກພາກສ່ວນກວດກາຕາມຈຸດຫຼໍ່ແຫຼມ, ຈຸດສຳຄັນຕ່າງໆຕາມບໍລິເວນຊາຍແດນ, ໄດ້ຈັດຕັ້ງພະນັກງານລົງເລິກໃກ້ຊິດຕິດແທດກັບປະຊາຊົນບັນດາເຜົ່າ, ຮັດແໜ້ນຄວາມສາມັກຄີ, ເຮັດໃຫ້ປະຊາຊົນມີສ່ວນຮ່ວມໃນວຽກງານປ້ອງກັນຊາຍແດນໃຫ້ມີຄວາມສະຫງົບ. ພ້ອມດຽວກັນນັ້ນກໍໄດ້ຖືເອົາວຽກງານກຽມພ້ອມສູ້ຮົບເປັນໜ້າທີ່ໃຈກາງ ແລະ ໄດ້ຈັດຕັ້ງກຳລັງປະຈຳການກຽມພ້ອມສູ້ຮົບຕະຫຼອດ 24 ຊົ່ວໂມງ, ເຮັດໃຫ້ຂອບເຂດຮັບຜິດຊອບຮັບປະກັນຄວາມສະຫງົບປອດໄພໂດຍພື້ນຖານ. ນອກນີ້ຍັງໄດ້ເອົາໃຈໃສ່ຂົງເຂດວຽກງານພາລາທິການ, ເຕັກນິກ ເພື່ອຮັບປະກັນຊີວິດການເປັນຢູ່ຂອງພະນັກງານນັກຮົບໃຫ້ດີຂຶ້ນເທື່ອລະກ້າວ, ຄຸ້ມຄອງລາຍຮັບລາຍຈ່າຍ, ຊອກຫາແຫຼ່ງລາຍຮັບຕາມສະພາບເງື່ອນໄຂຂອງກົມກອງ, ເປັນຕົ້ນການປູກຝັງລ້ຽງສັດ. ໃນນີ້ໄດ້ລ້ຽງແບ້ 30 ໂຕ, ສັດປີກ 1,215 ໂຕ, ໝູ 37 ໂຕ, ປາດຸກ 1,500 ໂຕ ແລະ ກົບ 450 ໂຕ, ສ້າງລາຍຮັບໄດ້ 59 ລ້ານກວ່າກີບ. ຈາກນັ້ນ ສະຫາຍ ສິລິລາດ ທົງສິນທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ ກໍໄດ້ມີຄຳເຫັນຕໍ່ພິທີ ໂດຍໄດ້ຍ້ອງຍໍຊົມເຊີຍຕໍ່ການເອົາໃຈໃສ່ປະຕິບັດໜ້າທີ່ໃນການຮັກສາຄວາມສະຫງົບປອດໄພໄດ້ເປັນຢ່າງດີ. ພ້ອມນີ້ໄດ້ເນັ້ນໜັກໃຫ້ເພີ່ມທະວີຄວາມສາມັກຄີເປັນປຶກແຜ່ນ ແລະ ເປັນຈິດໜຶ່ງໃຈດຽວ, ລວມທັງສຸມທຸກສະຕິປັນຍາ, ສຸມທຸກກຳລັງແຮງເພື່ອມ້າງເພທຳລາຍກົນອຸບາຍຂອງສັດຕູ, ສຸມໃສ່ຕ້ານ ແລະ ແກ້ໄຂປາກົດການຫຍໍ້ທໍ້ຕ່າງໆໃຫ້ໝົດໄປ, ຫັນເອົາກຳລັງລົງກໍ່ສ້າງຮາກຖານການເມືອງ, ນຳພາປົກປັກຮັກສາບ້ານຕາມພາລະບົດບາດຂອງຕົນ, ນຳພາເຫຼົ່າຮົບວິຊາສະເພາະຂັ້ນຕ່າງໆ ແລະ ອອກແຮງງານປັບປຸງກຳລັງປ້ອງກັນຄວາມສະຫງົບ ໃຫ້ກາຍເປັນກຳລັງຫຼັກແຫຼ່ງຂອງການປະຕິວັດ, ເພີ່ມທະວີບົດບາດນຳພາປັບປຸງການຈັດຕັ້ງ, ປັບປຸງແບບແຜນວິທີເຮັດວຽກ ໃຫ້ຖືກຕ້ອງສອດຄ່ອງກັບແນວທາງນະໂຍບາຍ, ເຮັດໃຫ້ກຳລັງມີຄວາມເຕີບໃຫຍ່ເຂັ້ມແຂງຮອບດ້ານ, ເພີ່ມທະວີການປະສານສົມທົບກັບທຸກພາກສ່ວນ ເພື່ອຜົນສຳເລັດຂອງວຽກງານ, ເຊີດຊູນ້ຳໃຈເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ທັງຂຸດຄົ້ນທ່າແຮງບົ່ມຊ້ອນ ເພື່ອປັບປຸງຍົກລະດັບຊີວິດການເປັນຢູ່ຂອງກອງຮ້ອຍທະຫານຊາຍແດນໃຫ້ດີຂຶ້ນ ແລະ ຜະລິດສິນຄ້າເພື່ອສ້າງລາຍຮັບໃຫ້ກົມກອງ. ໃນໂອກາດດັ່ງກ່າວ, ສະຫາຍຮອງເລຂາຄະນະພັກ ຮອງເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໄດ້ມອບເຄື່ອງບໍລິໂພກຈຳນວນໜຶ່ງ ແລະ ເງິນສົດຈຳນວນ 10 ລ້ານກີບ, ທັງອວຍພອນໃຫ້ແກ່ຄະນະພັກຄະນະບັນຊາ, ນາຍ ແລະ ພົນທະຫານຂອງກອງຮ້ອຍທະຫານຊາຍແດນ 243 ຕະຫຼອດຮອດກຳລັງປ້ອງກັນຊາດທຸກທົ່ວໜ້າ, ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ, ໃຫ້ມີສຸຂະພາບແຂງແຮງ, ພະລານາໄມທີ່ສົມບູນ, ເພື່ອສືບຕໍ່ເຮັດສຳເລັດໜ້າທີ່ອັນໜັກໜ່ວງ ແລະ ມີກຽດສະຫງ່າ ທີ່ປະເທດຊາດ ແລະ ປະຊາຊົນມອບໝາຍໃຫ້. ສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ, ວັນທີ 20 ມັງກອນ 1949 ຫາວັນທີ 20 ມັງກອນ 2026. ດັ່ງນັ້ນ, ພົນຈັດຕະວາ ບົວພັນ ອິນທະປັນຍາ ປະທານຄະນະກຳມະການປົກຄອງແຂວງໄຊສົມບູນ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຢ້ຽມຢາມອວຍພອນໃຫ້ແກ່ກົມກອງບັນຊາການທະຫານແຂວງ ແລະ ກອງພັນໃຫຍ່ ຈ 101 ຕາງໜ້າຕ້ອນຮັບໂດຍ ພົນຈັດຕະວາ ໝອນຄຳ ດວງສະຫວັນ ຫົວໜ້າການເມືອງກອງບັນຊາການທະຫານແຂວງ ແລະ ພັນໂທ ບຸນຊູ ເດດອຸໄທ ຫົວໜ້າການທະຫານກອງພັນໃຫຍ່ ຈ 101 ພ້ອມດ້ວຍຄະນະພັກຄະນະບັນຊາເຂົ້າຮ່ວມ. ໂອກາດນີ້, ພົນຈັດຕະວາ ບົວພັນ ອິນທະປັນຍາ ໄດ້ຕາງໜ້າໃຫ້ແກ່ອົງການປົກຄອງແຂວງ, ເຊິ່ງສະຫາຍໄດ້ຍົກໃຫ້ເຫັນເຖິງຄວາມສຳຄັນຂອງວັນສ້າງຕັ້ງກອງທັບປະຊາຊົນລາວ ຕະຫຼອດໄລຍະ 77 ປີ. ກອງທັບປະຊາຊົນລາວໄດ້ສ້າງທາດແທ້ ແລະ ມູນເຊື້ອອັນສະຫງ່າງາມຕະຫຼອດມາ, ທັງເສີມຂະຫຍາຍ, ເພີ່ມພູນຄູນສ້າງໃຫ້ມີຄຸນນະພາບດີຂຶ້ນເລື້ອຍໆ. ການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວພາຍໃຕ້ການນຳ ຳພາຂອງພັກ ແມ່ນປະຫວັດສາດແຫ່ງການທົດສອບອັນໃຫຍ່ຫຼວງ ໃນການຕໍ່ສູ້ອັນຍືດເຍື້ອຍາວນານ ເພື່ອຄວາມເປັນເອກະພາບແຫ່ງຊາດ ຕະຫຼອດໄລຍະທາງອັນລະອິດລະອ້ຽວ, ຫຍຸ້ງຍາກລຳບາກ, ກຳລັງປະກອບອາວຸດໄດ້ປັບປຸງ ແລະ ກໍ່ສ້າງຕົນເອງໃຫ້ເຂັ້ມແຂງທັນສະໄໝ, ເຮັດໜ້າທີ່ເຄື່ອນໄຫວສູ້ຮົບ, ຂົນຂວາຍກໍ່ສ້າງຮາກຖານການເມືອງ, ເພີ່ມພູນຜົນຜະລິດ, ເຮັດໜ້າທີ່ປ້ອງກັນຊາດ, ສາມາດມ້າງທຸກກົນອຸບາຍ, ເຮັດໃຫ້ປະເທດຊາດບ້ານເມືອງ, ເວົ້າສະເພາະກໍຄືແຂວງໄຊສົມບູນຂອງພວກເຮົາ, ມີຄວາມສະຫງົບປອດໄພ ແລະ ໝັ້ນຄົງ. ພ້ອມທັງໄດ້ກ່າວອວຍພອນໃຫ້ແກ່ຄະນະພັກ, ຄະນະບັນຊາ, ກອງບັນຊາການທະຫານແຂວງ ແລະ ກອງພັນໃຫຍ່ ຈ.1/1 ຕະຫຼອດຮອດສະມາຊິກພັກ, ພະນັກງານ, ນັກຮົບທົ່ວແຂວງໄຊສົມບູນ ແລະ ສະແດງຄວາມຄຳນັບຊົມເຊີຍວັນສ້າງຕັ້ງກອງທັບປະຊາຊົນລາວ, ອວຍພອນໄຊໃຫ້ຈົ່ງມີສຸຂະພາບເຂັ້ມແຂງ, ມີຄວາມສຸກໃນຊີວິດສ່ວນຕົວ, ພ້ອມກັນສືບຕໍ່ເຮັດສຳເລັດໜ້າທີ່ອັນມີກຽດທີ່ພັກລັດ ແລະ ປະຊາຊົນໄດ້ມອບໝາຍໃຫ້ມີຜົນສຳເລັດຢ່າງບໍ່ຢຸດຢັ້ງ. ພ້ອມກັນນັ້ນ, ພົນຈັດຕະວາ ໝອນຄຳ ດວງສະຫວັນ ຕາງໜ້າຄະນະພັກ, ຄະນະບັນຊາກອງບັນຊາການທະຫານແຂວງ ໄດ້ສະແດງຄວາມຮູ້ບຸນຄຸນມາຍັງການນຳພັກລັດ ທີ່ເຫັນໄດ້ເຖິງຄວາມສຳຄັນໃນການໃກ້ຊິດຕິດແທດ, ທີ່ຍາມໃດກໍເປັນຫ່ວງເປັນໃຍຕໍ່ນາຍ ແລະ ພົນທະຫານ, ເຊິ່ງສະຫາຍໄດ້ໃຫ້ຄຳໝັ້ນສັນຍາວ່າ ຈະພ້ອມກັນປະຕິບັດໜ້າທີ່ອັນມີກຽດທີ່ພັກລັດມອບໝາຍໃຫ້ ໃຫ້ມີຜົນສຳເລັດ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 20 ມັງກອນ 2026 ໂດຍການເປັນປະທານຂອງທ່ານ ບຸນຂວາງ ທະວີສັກ ຮອງປະທານສານປະຊາຊົນສູງສຸດ, ມີຫົວໜ້າກົມ, ຄະນະສານ, ສະຖາບັນຄົ້ນຄວ້າ ແລະ ຝຶກອົບຮົມສານປະຊາຊົນສູງສຸດ, ພ້ອມດ້ວຍພະນັກງານຫຼັກແຫຼ່ງເຂົ້າຮ່ວມ. ທ່ານ ສາກົນ ໄຊຍະລາດ ຫົວໜ້າກົມຈັດຕັ້ງພະນັກງານສານປະຊາຊົນສູງສຸດ ຂຶ້ນຜ່ານຂໍ້ຕົກລົງຂອງທ່ານປະທານສານປະຊາຊົນສູງສຸດ ວ່າດ້ວຍການອະນຸມັດໃຫ້ພະນັກງານລັດຖະກອນສານປະຊາຊົນສູງສຸດເຂົ້າຮັບອຸດໜູນບຳນານ. ໃນນັ້ນເຫັນດີອະນຸມັດໃຫ້ທ່ານ ທອງຄຳ ສະຫວັນເພັດ ຜູ້ພິພາກສາຊັ້ນ 4 ຫົວໜ້າຄະນະສານປົກຄອງສານປະຊາຊົນສູງສຸດ ອອກພັກການຮັບອຸດໜູນບຳນານຕາມລະບຽບການ. ໃນໂອກາດດຽວກັນ, ທ່ານ ບຸນຂວາງ ທະວີສັກ ໄດ້ມອບຂໍ້ຕົກລົງ ແລະ ກະຕ່າຂອງຂວັນໃຫ້ພະນັກງານລັດຖະກອນທີ່ເຂົ້າຮັບອຸດໜູນບຳນານ. ພ້ອມກັນນັ້ນ, ທ່ານ ບຸນຂວາງ ທະວີສັກ ກໍໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຜົນງານທີ່ພະນັກງານທີ່ອອກພັກການຮັບອຸດໜູນບຳນານ ໄດ້ປະກອບສ່ວນເຂົ້າໃນວຽກງານສານປະຊາຊົນ ທີ່ມີຄວາມຮັບຜິດຊອບສູງຕໍ່ໜ້າທີ່ວຽກງານ, ລ້ວນແລ້ວເປັນການປະກອບສ່ວນເຂົ້າໃນການພັດທະນາວຽກງານໃນຂະແໜງການຕຸລາການ ໃຫ້ມີຜົນສຳເລັດຫຼາຍຂຶ້ນ. ມາຮອດວາລະນີ້, ທ່ານກໍໄດ້ພ້ອມກັນເຮັດໜ້າທີ່ຂອງຕົນເອງໂດຍມີຜົນສຳເລັດແລ້ວ. ແນວໃດກໍຕາມ, ທ່ານອອກພັກການຮັບອຸດໜູນບຳນານໄປແລ້ວກໍຕາມ, ກໍສາມາດໄປມາຫາສູ່ ແລະ ເປັນທີ່ປຶກສາໃຫ້ກັບຮຸ່ນສືບທອດໃນການຈັດຕັ້ງປະຕິບັດວຽກງານໃນຂະແໜງຕຸລາການໃນເວລາຈຳເປັນຕື່ມອີກ. ພິທີຈັດຂຶ້ນໃນວັນທີ 20 ມັງກອນ 2026 ທີ່ຫ້ອງວ່າການປົກຄອງເມືອງຈັນທະບູລີ, ເປັນກຽດເຂົ້າຮ່ວມຂອງສະຫາຍ ອະນຸພາບ ຕຸນາລົມ ເລຂາຄະນະພັກນະຄອນຫຼວງວຽງຈັນ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ມີຄະນະພັກນະຄອນຫຼວງວຽງຈັນ, ຄະນະພັກເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີໄດ້ຜ່ານມະຕິຕົກລົງວ່າດ້ວຍການຍົກຍ້າຍພະນັກງານນຳພາຄຸ້ມຄອງ ເລກທີ 39/ຄປພນວ ລົງວັນທີ 16 ມັງກອນ 2026 ເຫັນດີຍົກຍ້າຍສະຫາຍ ແກ້ວປະເສີດ ໄຊປັນຍາ ກຳມະການພັກນະຄອນຫຼວງວຽງຈັນ, ເລຂາຄະນະບໍລິຫານງານພັກເມືອງຈັນທະບູລີ ໄປຮັບໜ້າທີ່ໃໝ່ຢູ່ເມືອງປາກງື່ມ ແລະ ອີງຕາມມະຕິຕົກລົງວ່າດ້ວຍການແຕ່ງຕັ້ງເລຂາຄະນະບໍລິຫານງານພັກເມືອງຈັນທະບູລີ ເລກທີ 32/ຄປພນວ ລົງວັນທີ 16 ມັງກອນ 2026 ເຫັນດີແຕ່ງຕັ້ງສະຫາຍນາງ ສຸມາລີ ທຳມະວົງ ກຳມະການປະຈຳພັກນະຄອນຫຼວງວຽງຈັນ, ປະທານສະຫະພັນກຳມະບານນະຄອນຫຼວງວຽງຈັນ ເປັນເລຂາຄະນະບໍລິຫານງານພັກເມືອງຈັນທະບູລີ. ພາຍຫຼັງສຳເລັດການຜ່ານມະຕິຍົກຍ້າຍ ແລະ ແຕ່ງຕັ້ງ, ກໍໄດ້ມີພິທີມອບມະຕິຕົກລົງຂອງຄະນະປະຈຳພັກນະຄອນຫຼວງວຽງຈັນໃຫ້ແກ່ສອງສະຫາຍທີ່ໄດ້ຮັບການຍົກຍ້າຍ ແລະ ແຕ່ງຕັ້ງ. ຈາກນັ້ນໄດ້ມີພິທີເຊັນບົດບັນທຶກມອບຮັບໜ້າທີ່ລະຫວ່າງ ສະຫາຍ ແກ້ວປະເສີດ ໄຊປັນຍາ ກຳມະການພັກນະຄອນຫຼວງວຽງຈັນ, ເລຂາຄະນະບໍລິຫານງານພັກເມືອງຈັນທະບູລີຜູ້ເກົ່າ ແລະ ສະຫາຍນາງ ສຸມາລີ ທຳມະວົງ ກຳມະການປະຈຳພັກນະຄອນຫຼວງວຽງຈັນ, ເລຂາຄະນະບໍລິຫານງານພັກເມືອງຈັນທະບູລີຜູ້ໃໝ່. ໃນໂອກາດນີ້, ສະຫາຍ ອະນຸພາບ ຕຸນາລົມ ໄດ້ໃຫ້ກຽດໂອ້ລົມຊີ້ນຳໃຫ້ສະຫາຍທີ່ໄດ້ຮັບຕຳແໜ່ງໃໝ່ ເພີ່ມທະວີສືບຕໍ່ປະຕິບັດໜ້າທີ່ການເມືອງທີ່ໄດ້ຮັບການມອບໝາຍໃຫ້ສຳເລັດ, ພ້ອມທັງຕ້ອງໄດ້ເອົາໃຈໃສ່ກວດກາຄືນວຽກງານ ແລະ ພະຍາຍາມສືບຕໍ່ ແລະ ປະສານງານເພື່ອໃຫ້ວຽກງານກໍຄືບັນຫາທີ່ໄດ້ຊີ້ນຳນຳພາ ທີ່ບໍ່ທັນສຳເລັດໃຫ້ໄດ້ສຳເລັດຕໍ່ເນື່ອງ, ເຊິ່ງພວກເຮົາເປັນເລຂາພັກ, ເປັນຄະນະບໍລິຫານງານພັກໃໝ່, ຕ້ອງໄດ້ປະຕິບັດພັນທະໜ້າທີ່, ຢາກໄດ້ຄືແນວນັ້ນ ຕ້ອງໄດ້ຜັນຂະຫຍາຍແນວທາງຂອງນະຄອນຫຼວງວຽງຈັນ ເປັນແຜນງານ ເຊິ່ງເປັນໜ້າທີ່ຂອງສະຫາຍເລຂາພັກຜູ້ໃໝ່ ຕ້ອງໄດ້ເລີ່ມຈັດຕັ້ງປະຕິບັດໃຫ້ສຳເລັດ ເພື່ອປະກອບສ່ວນພັດທະນານະຄອນຫຼວງວຽງຈັນ ໃຫ້ຄົບຖ້ວນ. ຄະນະກຳມະການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ຂັ້ນເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ຈັດເຜີຍແຜ່ເຊື່ອມຊຶມເອກະສານວຽກງານເລືອກຕັ້ງໃຫ້ກັບພະນັກງານການນຳທະຫານຕຳຫຼວດ ແລະ ການຈັດຕັ້ງບ້ານພາຍໃນເມືອງ ໃນວັນທີ 19 ມັງກອນ 2026 ຢູ່ປົກຄອງເມືອງຫາດຊາຍຟອງ ໂດຍການເຜີຍແຜ່ຂອງທ່ານ ບຸນເພັງ ສີນາວົງພອນ ເລຂາພັກເມືອງ, ປະທານຄະນະກຳມະການເລືອກຕັ້ງຂັ້ນເມືອງຫາດຊາຍຟອງ, ທ່ານ ທະນົງສິນ ແສງພະວົງ ປະທານຄະນະກຳມະການປົກຄອງເມືອງຫາດຊາຍຟອງ ພ້ອມດ້ວຍຄະນະກຳມະການຮັບຜິດຊອບການເລືອກຕັ້ງຂັ້ນເມືອງ ແລະ ນະຄອນຫຼວງວຽງຈັນເຂົ້າຮ່ວມ. ການເຜີຍແຜ່ເອກະສານດັ່ງກ່າວປະກອບມີ ມະຕິຂອງກົມການເມືອງສູນກາງພັກ ກ່ຽວກັບການເພີ່ມທະວີການຊີ້ນຳນຳພາຂອງອົງຄະນະພັກທຸກຂັ້ນຕໍ່ວຽກງານການເລືອກຕັ້ງ ແລະ ກໍເພື່ອເສີມຂະຫຍາຍສິດເປັນເຈົ້າຂອງປະຊາຊົນລາວບັນດາເຜົ່າ ໃນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ໂດຍສະເພາະກ່ຽວກັບແຜນການດຳເນີນງານຂອງຄະນະກຳມະການເລືອກຕັ້ງຂັ້ນເມືອງ ເພື່ອກະກຽມຄວາມພ້ອມ ແລະ ດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ຮັບປະກັນໃຫ້ແກ່ການດຳເນີນການເລືອກຕັ້ງຄັ້ງນີ້ ໄດ້ບັນລຸຜົນສຳເລັດຕາມຈຸດປະສົງ ແລະ ລະດັບຄາດໝາຍທີ່ວາງໄວ້ ແລະ ທີ່ສຳຄັນກໍເພື່ອເຮັດໃຫ້ບັ້ນເລືອກຕັ້ງຄັ້ງນີ້ ໄດ້ດຳເນີນໄປຢ່າງຖືກຕ້ອງຕາມຂັ້ນຕອນທີ່ວ່ອງໄວ, ໂລ່ງລຽນ, ມີປະສິດທິພາບ ແລະ ປະສິດທິຜົນ ຕາມທິດທາງທີ່ກຳນົດໃນແຜນການ ແລະ ວິທີຈັດຕັ້ງປະຕິບັດ ເພື່ອເພີ່ມທະວີການສຶກສາອົບຮົມ ແລະ ຍົກລະດັບຄວາມຕື່ນຕົວທາງດ້ານການເມືອງແນວຄິດ ໃຫ້ແກ່ສະມາຊິກພັກ, ພະນັກງານລັດຖະກອນ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ, ຜູ້ປະກອບການ ແລະ ປະຊາຊົນລາວບັນດາເຜົ່າ, ໂດຍສະເພາະແມ່ນຜູ້ທີ່ມີສິດເລືອກຕັ້ງ ເພື່ອສ້າງຄວາມຮັບຮູ້ເຂົ້າໃຈຢ່າງຖືກຕ້ອງ ບົນພື້ນຖານເຮັດໃຫ້ມີຜູ້ມີສິດເລືອກຕັ້ງ ມີຄວາມຕື່ນຕົວສະໝັກໃຈໄປໃຊ້ສິດໃນວັນເລືອກຕັ້ງໃຫ້ຄົບຖ້ວນຕາມລະບຽບກ່ຽວກັບການເລືອກຕັ້ງ, ເສີມຂະຫຍາຍຢ່າງແຂງແຮງການປະຕິບັດສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ ໃຫ້ຖືກຕ້ອງຄົບຖ້ວນຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍສຳຄັນ, ແມ່ນຕ້ອງຮັບປະກັນເລືອກໃຫ້ໄດ້ຜູ້ທີ່ມີມາດຖານ ແລະ ເງື່ອນໄຂທີ່ຄົບຖ້ວນກວ່າໝູ່ ຕາມໂຄງປະກອບດ້ານເພດ, ເຜົ່າ, ຮຸ່ນໜຸ່ມ, ຮຸ່ນກາງ ແລະ ຮຸ່ນອາວຸໂສຕາມອັດຕາທີ່ເໝາະສົມ, ເຊິ່ງໃຫ້ມີຕົວແທນຈາກອົງການຈັດຕັ້ງພັກລັດ, ແນວລາວສ້າງຊາດ, ສະຫະພັນນັກຮົບເກົ່າແຫ່ງຊາດ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ອົງການຈັດຕັ້ງມະຫາຊົນຂັ້ນຕ່າງໆ ແລະ ຕົວແທນຈາກວິສາຫະກິດລັດ ແລະ ເອກະຊົນ ຢູ່ໃນຂະແໜງການທີ່ສຳຄັນ ເພື່ອປະກອບເຂົ້າຢູ່ໃນສະພາ, ເຮັດໜ້າທີ່ເປັນຕົວແທນໃນການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນຢ່າງເປັນທຳ. ໃນວັນທີ 19 ມັງກອນ 2026 ຄະນະພັກ, ຄະນະຜູ້ອຳນວຍການໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນ ນຳໂດຍສະຫາຍ ສຸພົນ ຈັນທະວິໄສ ຄະນະບໍລິຫານງານກຳມະການພັກ, ກະຊວງເຕັກໂນໂລຊີ ແລະ ການສື່ສານ, ເລຂາຄະນະພັກຮາກຖານ, ຜູ້ອຳນວຍການໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນ ໄດ້ນຳເອົາກະຕ່າດອກໄມ້ ແລະ ເງິນຈຳນວນ 177 ລ້ານກີບ ເຂົ້າອວຍພອນ ພົນໂທ ວົງສອນ ອິນປານພິມ ຄະນະເລຂາທິການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ, ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ. ສະຫາຍ ສຸພົນ ຈັນທະວິໄສ ໄດ້ຕາງໜ້າໃຫ້ຄະນະພັກ, ຄະນະຜູ້ອຳນວຍການໃຫຍ່ ແລະ ພະນັກງານລາວໂທລະຄົມໃນກຸ່ມ ກ່າວອວຍພອນໄຊອັນປະເສີດມາຍັງຄະນະພັກ, ຄະນະບັນຊາກະຊວງປ້ອງກັນປະເທດທຸກຂັ້ນ ຈົ່ງມີສຸຂະພາບແຂງແຮງ, ມີພະລາໄມສົມບູນ, ມີຜົນສຳເລັດໃນໜ້າທີ່ວຽກງານທີ່ພັກລັດມອບໝາຍ ໃນການປົກປັກຮັກສາເອກະລາດ, ອຳນາດ, ອະທິປະໄຕ ແລະ ແຜ່ນດິນອັນຄົບຖ້ວນຂອງຊາດໄວ້ໃຫ້ໝັ້ນຄົງ, ຊີ້ນຳກອງທັບໃຫ້ນັບມື້ເຕີບໃຫຍ່ເຂັ້ມແຂງ ແລະ ທັນສະໄໝກ້າວຂຶ້ນຢ່າງບໍ່ຢຸດຢັ້ງ. ໃນໂອກາດດັ່ງກ່າວ, ພົນໂທ ວົງສອນ ອິນປານພິມ ກໍໄດ້ຕາງໜ້າໃຫ້ແກ່ຄະນະນຳກະຊວງປ້ອງກັນປະເທດ ກໍຄືນາຍ ແລະ ພົນທະຫານ ສະແດງຄຳຂອບໃຈຕໍ່ຄະນະພັກ, ຄະນະຜູ້ອຳນວຍການໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນ ທີ່ໄດ້ມາອວຍພອນໃນຄັ້ງນີ້, ພ້ອມທັງກ່າວອວຍພອນໄຊມາຍັງສະຫາຍ ພ້ອມດ້ວຍຄະນະ ຕະຫຼອດຮອດພະນັກງານ ທົ່ວກຸ່ມບໍລິສັດລາວໂທລະຄົມ ຈົ່ງມີສຸຂະພາບແຂງແຮງ, ພ້ອມກັນເຮັດສຳເລັດໜ້າທີ່ວຽກງານທີ່ພັກລັດມອບໝາຍໃຫ້, ສືບຕໍ່ຊີ້ນຳນຳພາໃຫ້ເຕີບໃຫຍ່ເຂັ້ມແຂງຍິ່ງໆຂຶ້ນ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນຢູ່ທີ່ຫ້ອງປະຊຸມຂອງຕົນ ໂດຍການເຂົ້າຮ່ວມຂອງສະຫາຍ ຈອມແພງ ວິໄລສານ ເລຂາພັກເມືອງຫ້ວຍຊາຍ, ສະຫາຍ ອຸ່ນຫຼ້າ ໝື່ນພົນ ເລຂາໜ່ວຍພັກ, ຫົວໜ້າຫ້ອງການສາທາລະນະສຸກເມືອງຫ້ວຍຊາຍ ແຂວງບໍ່ແກ້ວ, ມີຕາງໜ້າຈາກຄະນະຈັດຕັ້ງເມືອງ, ສະມາຊິກພັກ, ພະນັກງານລັດຖະກອນເຂົ້າຮ່ວມ. ສະຫາຍ ສິງທອງ ໄພສະຫວັນ ຄະນະພັກຮາກຖານ, ຫົວໜ້າຂະແໜງຈັດຕັ້ງ, ພະນັກງານພະແນກສາທາລະນະສຸກແຂວງ ໄດ້ຜ່ານມາດຖານເງື່ອນໄຂຜູ້ທີ່ຈະດຳລົງຕຳແໜ່ງ. ຈາກນັ້ນ, ຜູ້ແທນກອງປະຊຸມໄດ້ພ້ອມກັນປະກອບຄຳຄິດຄຳເຫັນຢ່າງກົງໄປກົງມາ ຕໍ່ກັບບັນຫາເອກະສານດັ່ງກ່າວ, ພ້ອມທັງໄດ້ຍົກໃຫ້ເຫັນເຖິງການນຳພາຊີ້ນຳຂອງຫ້ອງການຜ່ານມາ ກໍຄືການປະຕິບັດບັນດາແຜນງານໂຄງການຕ່າງໆ ເຊິ່ງມີທັງຂໍ້ສະດວກ ແລະ ຂໍ້ຫຍຸ້ງຍາກຕ່າງໆ, ເຊິ່ງຕ້ອງໄດ້ຖອດຖອນບົດຮຽນ ແລະ ນຳໄປປັບປຸງໃຫ້ດີຂຶ້ນເທື່ອລະກ້າວ. ແມ່ນເປັນການທາບທາມບຸກຄະລາກອນ ກ່ອນຈະດຳເນີນການທາບທາມ, ສະຫາຍ ຈອມແພງ ວິໄລສານ ເລຂາພັກເມືອງຫ້ວຍຊາຍ ໄດ້ໃຫ້ກຽດໂອ້ລົມ ແລະ ໃຫ້ທິດຊີ້ນຳອັນມີຄວາມໝາຍຄວາມສຳຄັນຢ່າງຍິ່ງຕໍ່ກອງປະຊຸມ. ກ່ອນອື່ນ, ສະຫາຍໄດ້ສະແດງຄວາມຍົກຍໍຊົມເຊີຍຕໍ່ກັບຜົນສຳເລັດຂອງວຽກງານສາທາລະນະສຸກ ທີ່ໄດ້ມີຄວາມເອົາໃຈໃສ່ໃນການຊີ້ນຳນຳພາ ຈັດຕັ້ງປະຕິບັດວຽກງານໄລຍະທີ່ຜ່ານມາ, ຖືເອົາວຽກງານປ້ອງກັນພະຍາດ ແລະ ສົ່ງເສີມສຸຂະພາບເປັນຕົ້ນ, ເອົາວຽກງານປິ່ນປົວທີ່ມີຄຸນນະພາບ, ທັນສະໄໝ, ຍຸຕິທຳເປັນສຳຄັນ, ເຊິ່ງໄດ້ສະແດງອອກຢູ່ຮ່າງລາຍງານການເມືອງ, ແຜນພັດທະນາຂະແໜງການ ແລະ ຮ່າງບົດສຳຫຼວດການນຳພາລວມຂອງຫ້ອງການສາທາລະນະສຸກ. ສະຫາຍໄດ້ເນັ້ນໜັກຕໍ່ບັນດາທ່ານຜູ້ແທນກອງປະຊຸມ ຈົ່ງໄດ້ຍົກສູງສະຕິຄວາມຮັບຜິດຊອບ ແລະ ຄຳນຶງເຖິງຄວາມສຳຄັນຂອງການຕັດສິນໃຈໃນການກຳນົດຕຳແໜ່ງງານ, ນຳພາຄຸ້ມຄອງ ແລະ ທາບທາມບຸກຄະລາກອນ, ເຊິ່ງຈະເປັນຜູ້ນຳພາການເຄື່ອນໄຫວວຽກງານຢູ່ໃນຫ້ອງການສາທາລະນະສຸກໃນຕໍ່ໜ້າ ໃຫ້ມີຜົນສຳເລັດຍິ່ງຂຶ້ນໄປເລື້ອຍໆ.